ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ສຳລັບມື້ນີ້ ຂ້າພະເຈົ້າຈະເລົ່າກ່ຽວກັບສະຖານະການຕ່າງໆ ທີ່ມັນເກີດຂຶ້ນຢູ່ໃນພູມິພາກຕາເວັນອອກກາງ ໃຫ້ທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນເໝືອນເດີມ ທ່ານຜູ້ຊົມ. ໂດຍສະເພາະມື້ນີ້ນັ້ນ ຂ້າພະເຈົ້າຈະເລົ່າກ່ຽວກັບຄວາມຄືບໜ້າ ຫຼືວ່າພັດທະນາການຂອງສົງຄາມລະຫວ່າງອາເມລິກາ-ອິດສະຣາເອວ ທີ່ເຂົ້າໄປຮຸກຮານ ຫຼືວ່າເຂົ້າໄປໂຈມຕີປະເທດອີຣານນັ້ນເອງ ທ່ານຜູ້ຊົມ. ມີການເຄື່ອນໄຫວຂອງລັດຖະມົນຕີກະຊວງການຕ່າງປະເທດຂອງຣັດເຊຍ ໄດ້ອອກມາກ່າວປະນາມປະເທດສະຫະລັດອາເມລິກາ ແລະ ອິດສະຣາເອວຢ່າງເປີດແປນວ່າ ເວລານີ້ສະຫະລັດອາເມລິກາກັບອິດສະຣາເອວນັ້ນ ບໍ່ໄດ້ສົນກົດໝາຍລະຫວ່າງປະເທດແມ້ແຕ່ໜ້ອຍດຽວ ຫຼືເວົ້າງ່າຍໆອີກຢ່າງໜຶ່ງວ່າ ເວລານີ້ອາເມລິການັ້ນບໍ່ໄດ້ເຄົາລົບກົດໝາຍລະຫວ່າງປະເທດແມ້ແຕ່ໜ້ອຍດຽວ ທ່ານຜູ້ຊົມ. ເວລານີ້ຖ້າຫາກວ່າອາເມລິກາຕ້ອງການສິ່ງໃດ ຫຼືວ່າອິດສະຣາເອວຕ້ອງການສິ່ງໃດນັ້ນ ອິດສະຣາເອວ ແລະ ອາເມລິການັ້ນ ຈະພະຍາຍາມໃຊ້ກຳລັງເຂົ້າໄປຂົ່ມຂູ່ ຫຼືວ່າຮຸກຮານປະເທດຕ່າງໆນັ້ນ ໃຫ້ປະຕິບັດຕາມສິ່ງທີ່ຕົນເອງຕ້ອງການ. ນີ້ຄືສິ່ງທີ່ມັນເກີດຂຶ້ນໃນຍຸກປັດຈຸບັນ ແລະ ໃນໂລກປັດຈຸບັນຂອງພວກເຮົາ ທ່ານຜູ້ຊົມ. ເຊິ່ງພວກເຮົາຈະສັງເກດເຫັນວ່າກົດໝາຍລະຫວ່າງປະເທດບໍ່ສາມາດທີ່ຈະໃຊ້ກັບອາເມລິກາ ແລະ ອິດສະຣາເອວໄດ້. ປັດຈຸບັນນີ້ໂລກຂອງພວກເຮົານັ້ນໄດ້ປົກຄອງດ້ວຍກົດປ່າແທນກົດໝາຍລະຫວ່າງປະເທດໄປເປັນທີ່ຮຽບຮ້ອຍແລ້ວ ທ່ານຜູ້ຊົມ. ສັງເກດໄດ້ຈາກການກະທຳຂອງສະຫະລັດອາເມລິກາ ແລະ ອິດສະຣາເອວນັ້ນ ພະຍາຍາມໄປກົດດັນປະເທດນັ້ນປະເທດນີ້ ຫຼືໄປຮຸກຮານປະເທດນັ້ນປະເທດນີ້ ໃຫ້ຄອຍປະຕິບັດຕາມຄຳສັ່ງ ຫຼືວ່າຄວາມຕ້ອງການຂອງຕົນເອງຢູ່ຕະຫຼອດ. ພ້ອມກັນນັ້ນ ລັດຖະມົນຕີກະຊວງການຕ່າງປະເທດຂອງຣັດເຊຍກໍຍັງໄດ້ກ່າວຕື່ມອີກວ່າ ສິ່ງທີ່ອາເມລິກາ ແລະ ອິດສະຣາເອວເຮັດໄປທັງໝົດນັ້ນ ກໍເພື່ອຕ້ອງການຜູກຂາດພະລັງງານໂລກນັ້ນເອງ ທ່ານຜູ້ຊົມ. ເພາະດັ່ງທີ່ຂ້າພະເຈົ້າໄດ້ກ່າວໄວ້ໃນເມື່ອກ່ອນແລ້ວວ່າ ການຂັບເຄື່ອນ ຫຼືວ່າລະບົບເສດຖະກິດຂອງໂລກຈະຂັບເຄື່ອນໄປໄດ້ນັ້ນ ຕ້ອງຂັບເຄື່ອນດ້ວຍພະລັງງານ. ເພາະສະນັ້ນ ມາຮອດເວລານີ້ ຍຸດທະສາດຂອງສະຫະລັດອາເມລິການັ້ນ ໄດ້ສະແດງອອກຢ່າງຊັດເຈນແລ້ວວ່າ ອາເມລິການັ້ນຕ້ອງການຄອບຄອງພະລັງງານຂອງໂລກ ຫຼືວ່າຕ້ອງການຜູກຂາດພະລັງງານໂລກພຽງປະເທດດຽວເທົ່ານັ້ນ ທ່ານຜູ້ຊົມ. ເລີ່ມຈາກທີ່ສະຫະລັດອາເມລິການັ້ນເຂົ້າໄປຄອບຄອງແຫຼ່ງພະລັງງານ ໂດຍສະເພາະແມ່ນນ້ຳມັນ ເຊິ່ງເປັນແຫຼ່ງໃຫຍ່ທີ່ສຸດຂອງໂລກຢູ່ໃນປະເທດເວເນຊູເອລາ ໂດຍການລັກພາຕົວ ແລະ ກໍໃຊ້ກຳລັງກົດດັນ ຫຼືວ່າກົດຂີ່ຂົ່ມເຫງປະເທດເວເນຊູເອລາ ຈົນໃນທີ່ສຸດພະລັງງານ ຫຼືວ່າອາຍກາດທຳມະຊາດຂອງປະເທດເວເນຊູເອລານັ້ນ ກໍຕົກຢູ່ໃນການຄຸ້ມຄອງ ຫຼືວ່າການຍຶດຄອງຂອງສະຫະລັດອາເມລິກາ. ຖັດມາສະຫະລັດອາເມລິກາກໍໄດ້ໃຊ້ກຳລັງເຂົ້າໄປຮຸກຮານປະເທດອີຣານ, ເຊິ່ງອີຣານນັ້ນກໍເປັນປະເທດທີ່ມີພະລັງງານນ້ຳມັນສຳຮອງໃຫຍ່ເປັນອັນດັບ 4 ຂອງໂລກ. ຖ້າຫາກວ່າສະຫະລັດອາເມລິການັ້ນສາມາດຄອບຄອງໄດ້ທັງພະລັງງານຈາກເວເນຊູເອລາ ແລະ ຈາກປະເທດອີຣານນັ້ນ ກໍຈະເຮັດໃຫ້ສະຫະລັດອາເມລິການັ້ນສາມາດຄອບຄອງແຫຼ່ງພະລັງງານທັງໝົດຂອງໂລກນັ້ນ ໄດ້ປະມານຢູ່ 31 ເປີເຊັນ ທ່ານຜູ້ຊົມ. ສິ່ງນີ້ຈະເຮັດໃຫ້ສະຫະລັດອາເມລິການັ້ນສາມາດກຳນົດທິດທາງ ແລະ ຄວາມເປັນໄປຂອງເສດຖະກິດໂລກໄດ້, ເພາະລາຄາສິນຄ້າປະເພດຕ່າງໆນັ້ນຈະຕ້ອງອີງໃສ່ນ້ຳມັນ ແລະ ນ້ຳມັນກໍຖືວ່າສະຫະລັດອາເມລິການັ້ນເປັນຜູ້ຜູກຂາດພຽງລາຍດຽວເທົ່ານັ້ນ. ສະນັ້ນຈຶ່ງເຮັດໃຫ້ການຂັບເຄື່ອນເສດຖະກິດຂອງໂລກນັ້ນຕົກຢູ່ພາຍໃຕ້ອິດທິພົນຂອງສະຫະລັດອາເມລິກາ. ອີກດ້ານໜຶ່ງ, ປະທານາທິບໍດີໂດນັລ ທຣຳ ຂອງສະຫະລັດອາເມລິກາ ພ້ອມດ້ວຍນັກການເມືອງລະດັບສູງຂອງສະຫະລັດອາເມລິການັ້ນ ກໍມັກອອກມາກ່າວອ້າງຢູ່ສະເໝີວ່າ ການເຮັດສົງຄາມກັບອີຣານນັ້ນເປັນການລົງທຶນໃນໄລຍະຍາວ. ຖ້າຫາກວ່າພວກເຂົານັ້ນສາມາດຄອບຄອງແຫຼ່ງພະລັງງານ, ບໍ່ວ່າຈະເປັນອາຍກາດທຳມະຊາດ ແລະ ນ້ຳມັນຂອງອີຣານໄດ້, ການລົງທຶນດັ່ງກ່າວນັ້ນມັນກໍເປັນການຄຸ້ມຄ່າ, ທ່ານຜູ້ຊົມ. ເຖິງແມ່ນວ່າການເຮັດສົງຄາມລະຫວ່າງສະຫະລັດອາເມລິກາ, ອິດສະຣາເອວ ທີ່ເຂົ້າໄປຮຸກຮານປະເທດອີຣານນັ້ນ ຈະໃຊ້ຕົ້ນທຶນເປັນຈຳນວນມະຫາສານ ແລະ ການເຂົ້າໄປໂຈມຕີປະເທດອີຣານນັ້ນ ກໍເຮັດໃຫ້ອາເມລິກາສູນເສຍກຳລັງພົນ, ອາວຸດຍຸດໂທປະກອນເປັນຈຳນວນມະຫາສານກໍຕາມ, ທ່ານຜູ້ຊົມ. ແຕ່ບັນດານັກການເມືອງເຫຼົ່ານີ້ນັ້ນ ກໍຄິດວ່າມັນຄຸ້ມຄ່າ ຖ້າຫາກວ່າພວກເຂົານັ້ນສາມາດເອົາຊະນະອີຣານໄດ້ນັ້ນເອງ, ທ່ານຜູ້ຊົມ. ອັນນັ້ນຄືສິ່ງທີ່ສະຫະລັດອາເມລິກາ ແລະ ອິດສະຣາເອວຕັ້ງເປົ້າເອົາໄວ້, ທ່ານຜູ້ຊົມ. ດັ່ງນັ້ນ, ມາຮອດເວລານີ້ ອາເມລິກາກັບອິດສະຣາເອວນັ້ນ ຈຶ່ງພະຍາຍາມກົດດັນອີຣານທຸກວິທີທາງ, ບໍ່ວ່າຈະເປັນທາງດ້ານການທູດ ແລະ ການທະຫານນັ້ນ, ອາເມລິກາພະຍາຍາມກົດດັນເຕັມທີ່. ທັງນີ້ກໍເພື່ອຕ້ອງການໃຫ້ອີຣານນັ້ນຍອມສີໂລລາບ ຫຼືວ່າຍອມຈຳນົນຕໍ່ຕົນເອງນັ້ນເອງ, ທ່ານຜູ້ຊົມ. ອັນນັ້ນຄືສິ່ງທີ່ອາເມລິກາກັບອິດສະຣາເອວກຳລັງດຳເນີນການຢູ່ໃນປັດຈຸບັນນີ້. ແລະ ຍັງບໍ່ແລ້ວເທົ່ານັ້ນທ່ານຜູ້ຊົມ, ມາຮອດເວລານີ້ ສະຫະລັດອາເມລິກາກັບອິດສະຣາເອວນັ້ນ ກໍຍັງໄດ້ໃຊ້ສົງຄາມພັນທາງຕໍ່ສູ້ກັບປະເທດອີຣານ, ໂດຍສະເພາະແມ່ນການໃຊ້ສົງຄາມສື່ໃນການໂຄສະນາສັບສົນ ແລະ ການໂຈມຕີອີຣານໃນເວທີໂລກ ຫຼື ເວທີຕ່າງໆ ໂດຍການໃຊ້ສື່ສຳນັກຂ່າວຕ່າງໆທີ່ຕົນເອງມີນັ້ນ ມາໂຄສະນາທັບຖົມໂຈມຕີປະເທດອີຣານໃນທາງເສຍໆຫາຍໆ ຫຼືວ່າໃນທາງລົບ. ທັງນີ້ກໍເພື່ອໃຫ້ເກີດຜົນປະໂຫຍດ ຫຼືວ່າເກີດດ້ານບວກກັບຕົນເອງນັ້ນເອງທ່ານຜູ້ຊົມ. ອາເມລິກາພະຍາຍາມໂຄສະນາທັບຖົມປະເທດອີຣານວ່າ ອີຣານນັ້ນໄດ້ໂຈມຕີບັນດາພື້ນຖານໂຄງລ່າງທາງດ້ານເສດຖະກິດ ແລະ ພື້ນຖານໂຄງລ່າງທາງດ້ານພົນລະເຮືອນ, ບໍ່ເວັ້ນແມ້ແຕ່ການໂຈມຕີພົນລະເຮືອນ. ທັງນີ້ເພື່ອເຮັດໃຫ້ອີຣານນັ້ນສາມາດເອົາຊະນະສັດຕູໄດ້ນັ້ນເອງ. ອັນນັ້ນຄືການໂຄສະນາທັບຖົມໂຈມຕີຂອງອາເມລິກາກັບອິດສະຣາເອວນັ້ນເອງທ່ານຜູ້ຊົມ. ເມື່ອບັນດາຂໍ້ມູນຂ່າວສານດັ່ງກ່າວນີ້ ຖືກເຜີຍແຜ່ຈາກສື່ສຳນັກຂ່າວກະແສຫຼັກ ເຊິ່ງເປັນເຄື່ອງມືຂອງສະຫະລັດອາເມລິກາກັບອິດສະຣາເອວແລ້ວ, ຍິ່ງເຮັດໃຫ້ບັນດາປະເທດຕ່າງໆ ແລະ ຜູ້ບໍລິໂພກຂໍ້ມູນຂ່າວສານທີ່ມີແນວຄິດເອນອຽງໄປທາງຝັ່ງຂອງສະຫະລັດອາເມລິກາຢູ່ແລ້ວນັ້ນ ຫຼື ຜູ້ທີ່ບໍ່ຮູ້ເທົ່າທັນກ່ຽວກັບເລ່ຫຼ່ຽມຂອງສະຫະລັດອາເມລິກາກັບອິດສະຣາເອວແລ້ວນັ້ນ, ຍິ່ງເຮັດໃຫ້ພວກເຂົາເຫຼົ່ານັ້ນຫຼົງເຊື່ອຕໍ່ການໂຄສະນາຊວນເຊື່ອຂອງສະຫະລັດອາເມລິກາ ແລະ ອິດສະຣາເອວເລິກເຂົ້າໄປກວ່າເກົ່າທ່ານຜູ້ຊົມ. ພວກເຂົາເຫຼົ່ານັ້ນຍິ່ງເຊື່ອວ່າການກະທຳຂອງອີຣານນັ້ນເປັນສິ່ງທີ່ເຮັດໃຫ້ພວກເຂົານັ້ນຕົກຢູ່ໃນຄວາມສ່ຽງ ຫຼືວ່າອີຣານນັ້ນກາຍເປັນໄພຄຸກຄາມຕໍ່ສັນຕິພາບໂລກ ແລະ ມີຄວາມສ່ຽງທີ່ອາດຈະເຮັດໃຫ້ປະເທດຂອງພວກເຂົານັ້ນຖືກຮຸກຮານຈາກປະເທດອີຣານ. ໃນທີ່ສຸດພວກເຂົາເຫຼົ່ານີ້ກໍຈະເຫັນດີເຫັນງາມກັບການກະທຳຂອງສະຫະລັດອາເມລິກາ ແລະ ອິດສະຣາເອວ ທີ່ເຂົ້າໄປຮຸກຮານ ຫຼືວ່າເຂົ້າໄປໂຈມຕີປະເທດອີຣານນັ້ນເອງທ່ານຜູ້ຊົມ. ອັນນັ້ນຄືສິ່ງທີ່ຂ້າພະເຈົ້າໄດ້ນຳມາເວົ້າມາເລົ່າໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນໃນວິດີໂອນີ້ທ່ານຜູ້ຊົມ. ເຊິ່ງອາເມລິການັ້ນມາຮອດເວລານີ້ບໍ່ໄດ້ມີສັກສີ ແລະ ກໍບໍ່ໄດ້ສົນນຳກົດໝາຍລະຫວ່າງປະເທດແມ້ແຕ່ໜ້ອຍດຽວທ່ານຜູ້ຊົມ. ອາເມລິການັ້ນເວລານີ້ໃຊ້ກົດປ່າມາຂົ່ມຂູ່ປະເທດຕ່າງໆ ເພື່ອສະແຫວງຫາຜົນປະໂຫຍດໃຫ້ກັບຕົວເອງຫຼາຍທີ່ສຸດເທົ່າທີ່ຈະເປັນໄປໄດ້. ໂດຍທີ່ສະຫະລັດອາເມລິການັ້ນອ້າງວ່າຕົນເອງນັ້ນມີກຳລັງ ມີກອງທັບທີ່ເໜືອກວ່ານັ້ນເອງທ່ານຜູ້ຊົມ. ເພາະສະນັ້ນອາເມລິກາຈຶ່ງໃຊ້ເຄື່ອງມືພວກນີ້ໄປຮຸກຮານ ຫຼືວ່າໄປຂົ່ມຂູ່ປະເທດອື່ນໆໃນຂອບເຂດທົ່ວໂລກໄປທົ່ວນັ້ນເອງທ່ານຜູ້ຊົມ. ສະບາຍດີ.